ບາຍດີ, ນ້ອງມີຊື່ວ່າ ວາສະໜາ ບັນດິດ ເປັນນັກສຶກສາຜະດຸງຄັນປີທີ 1. ມື້ນີ້ຈະມາສາທິດການສົ່ງສານນ້ຳ. ກ່ອນອື່ນໝົດ ເຮົາຈະມາສຶກສາຂໍ້ມູນຄົນເຈັບ. ຄົນເຈັບມີຊື່ວ່າ ນາງ ອາຍຸ 30 ປີ ຢູ່ບ້ານທະນອນໃຕ້ ເມືອງຈຳປາສັກ ແຂວງຈຳປາສັກ. ເຂົ້າໂຮງໝໍເນື່ອງໃນອາການເຈັບທ້ອງ ຖອກທ້ອງ. ຫຼັງຈາກນັ້ນເຮົາຈະໄປຫາຄົນເຈັບເນາະ. ສະບາຍດີແມ່, ແມ່ຊື່ນາງບໍ່ເດ? ໂດຍ, ມື້ນີ້ລູກຊິມາສົ່ງສານນ້ຳໃຫ້ແມ່ເດີ. ເນື່ອງຈາກວ່າແມ່ເຈັບທ້ອງຖອກທ້ອງ ເສຍນ້ຳຫຼາຍ. ຈຸດປະສົງກໍເພື່ອທົດແທນນ້ຳທີ່ແມ່ຊິເສຍໄປ. ໃຫ້ແມ່ໄປເຂົ້າຫ້ອງນ້ຳກ່ອນເດີ, ຖ້າລູກແປັບໜຶ່ງ. ແລ້ວລູກກຽມອຸປະກອນໃຫ້ກ່ອນ. ແມ່ຢູ່ໃສເດຢາ? ລູກຂໍເບິ່ງແດ່ເດີ. ຫຼັງຈາກນັ້ນເຮົາກໍມາກວດເບິ່ງຢາ. ຫຼັງຈາກນັ້ນເຮົາຈະມາລ້າງມືຫ້າຂັ້ນຕອນ. ຫຼັງຈາກນັ້ນເຮົາຈະມາກຽມ ກວດເບິ່ງວັນເດືອນປີຜະລິດຢາ, ມື້ຜະລິດ ແລະ ວັນໝົດອາຍຸ. ໄປຄືກັນ ເຮົາກໍກວດເບິ່ງວັນເດືອນປີຜະລິດ ແລະ ວັນໝົດອາຍຸ. ນີ້ເຮົາກໍກວດເບິ່ງວັນເດືອນປີໝົດອາຍຸຄືກັນ. ອີກສາກ່ອນ. ຫຼັງຈາກນັ້ນເຮົາຈະມາໃສ່ຖົງມື. ກວດເບິ່ງສາຍຢາ. ນີ້ກໍທົດສອບສາຍເນາະ. ຫຼັງຈາກນັ້ນເຮົາກໍໄປຫາຄົນເຈັບ. ເຈັບ. ຂໍອະນຸຍາດເດີແມ່. ມາເບິ່ງເສັ້ນເລືອດ ເສັ້ນສື່ໃຫຍ່ໆເນາະ ຈັ່ງສາມາດ ເຮົາໃສ່ສຳລີເຊັດບໍລິເວນທີ່ເຮົາຈະສົ່ງນ້ຳ. ຫຼັງຈາກນັ້ນແນະນຳໃຫ້ຄົນເຈັບກຳມືເຂົ້າ. ໃຊ້ມືຄົມເຂັມເບື້ອງເທິງ ເພື່ອບໍ່ໃຫ້ເລືອດໄຫຼເນາະ. ໃສ່ສະກອດປິດ. ແລ້ວແລ້ວເດີແມ່ ແລ້ວກໍຈັດທ່ານອນຄົນເຈັບເນາະ. ມີແຕ່ວ່າແມ່ໃຫ້ນອນພັກຜ່ອນຫຼາຍໆ ກິນອາຫານໃຫ້ຄົບຫ້າໝູ່ ພັກຜ່ອນໃຫ້ພຽງພໍ ເວລາຍ່າງບໍ່ໃຫ້ແຂນສູງກວ່າຖົງນ້ຳເດີ ເພາະວ່າຢ້ານເຂັມມັນຈະພີກ. ຫຼັງຈາກນັ້ນກໍມ້ຽນອຸປະກອນ. ໃນຖອດຖົງມື. ລ້າງມືຫ້າຂັ້ນຕອນ. ເລັບບັນທຶກໃສ່ເອກະສານຄົນເຈັບຄ່ະ. ສຳລັບຄລິບສົ່ງສານນ້ຳກໍໝົດພຽງເທົ່ານີ້. ຂໍຂອບໃຈ.